ອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຜູ້ທີ່ມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຄົນທີ່ມັກຮັກການກະເສດເນາະ. ມື້ນີ້ກະເຊັ່ນເກົ່າເຊັ່ນເຄີຍ ຫຼັງຈາກຫ່າງເຫີນກັບພີ່ນ້ອງໄປດົນເຕີບ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເຮົາ ແລ້ວກະບໍ່ໄດ້ມາກວດກາເບິ່ງສະມາຊິກ. ມື້ນີ້ໄດ້ມີເວລາມາແຕ່ເຊົ້າໆນະ ມາຕິດຕາມເບິ່ງສຸຂະພາບ ຫຼັງຈາກວ່າຝົນຟ້າສາລະທາຫາກໍເຊົາຕົກເນາະ ໄດ້ມື້ໜຶ່ງປະມານນີ້ແຫຼະ ແຕ່ມື້ວານກໍຍັງມີຢູ່ໜ້ອຍໜຶ່ງ ສຳລັບຂອບເຂດເມືອງສັງທອງ ກໍເລີຍໄດ້ມາອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງ ໃນການເບິ່ງແຍງສັດສາວາສິ່ງ ໃນຍາມເຊົ້າໆ ກໍຄືຕອນແລງເນາະ. ສະນັ້ນແລ້ວ ບັນດາທ່ານຢູ່ຂອບເຂດບ້ານຂອງທ່ານເປັນແນວໃດ? ສະພາບອາກາດ ແລ້ວກໍຄືວ່າສຸຂະພາບສັດຂອງພວກທ່ານເນາະ ກະອັບເດດບອກເລົ່າເກົ້າສິບໃຫ້ກັນເບິ່ງເນາະ ອາການເປັນເຊັ່ນໃດ ກະແລກປ່ຽນນຳກັນໄປເນາະ ຄອມເມັນມາ ແລ້ວບ່າວເພັດກະຈະຕອບຂໍ້ຂ້ອງໃຈ ບາງທີຮູ້ອາການກໍມີເນາະ ບັນດາທ່ານເນາະ. ອັນນີ້ແມ່ນກິດຈະກຳຍາມເຊົ້າໆເດີພີ່ນ້ອງເດີ ກັບສະຖານທີ່ເກົ່າ ສະຖານທີ່ເດີມ ອານາຈັກສີຂຽວ ຫຼືວ່າຫ້ວຍຕົມຊົມວິວຂອງອ້າຍບ່າວເພັດເນາະ. ກໍຖືວ່າສຸມໄຟໄລ່ຮີ້ນໃຫ້ມັນ ສະພາບຍາມເຊົ້າໆ ກໍຄືຂອບເຂດທ້ອງຖິ່ນ ຖືວ່າຝົນຕົກລະມື້ແລງ ຫຼືວ່າມື້ເຊົ້ານີ້ອາດຈະມີຮີ້ນມີຍຸງຫຼາຍ ສະນັ້ນເຮົາຕ້ອງໄດ້ເບິ່ງຟືນເບິ່ງໄຟເນາະ. ບັນຍາກາດອ້ອມຂ້າງບໍລິເວນສວນ ກໍຖືວ່າມື້ນີ້ໝອກຫຼາຍພີ່ນ້ອງເອີຍ ຫາກໍເພິກເນາະ ຫາກໍເພິກ ຖືວ່າບໍລິເວນອ້ອມຂ້າງຖືວ່າເຕັມໄປແຕ່ໝອກ ເຕັມແຕ່ໝອກເນາະ. ຖືວ່າບາງບ່ອນກໍບໍ່ທັນເພິກເທື່ອ ກໍເລີຍໄດ້ມາອັບເດດໃຫ້ພີ່ໃຫ້ນ້ອງທັກທາຍສະບາຍດີນຳກັນນະ. ສະມາຊິກກໍຄ່ອນຂ້າງແຂງແຮງດີ ບາງໂຕກະອ້ວນກະຟີ ບາງໂຕກະບໍ່ປານໃດ. ຍາມລະດູຝົນແນ່ນອນ ພະຍາດພະເຍົາແມ່ທ້ອງ ກໍຖືວ່າມີຫຼາຍ ຄວາມສ່ຽງຫຼາຍ. ສະນັ້ນເຮົາຕ້ອງໄດ້ເອົາໃຈໃສ່ກັບເຂົາເຈົ້າເນາະ. ຄຽງຄູ່ກັນນັ້ນ ສະພາບໝອກ ໂອ້ ຖືວ່າເຢັນດີ ມື້ນີ້ເຢັນດີເນາະ ໄດ້ເກີນຕາມຄວາມຄາດໝາຍ ສຳລັບອາກາດຢູ່ທ້ອງຖິ່ນ ຢູ່ເຂດເມືອງສັງທອງ ກໍຄືສວນຂອງອ້າຍບ່າວເພັດ ຄົນທີ່ມັກຮັກການກະເສດພີ່ນ້ອງເນາະ. ສະມາຊິກໄກ່ກໍເຊັ່ນດຽວກັນ ກໍຖືວ່າແຂງແຮງດີ ແຂງແຮງດີ ຫຼັງຈາກຝົນເຊົາຕົກເຊົາລິນ ກໍເພິ່ນກໍໄດ້ອອກຊອກຢູ່ຊອກກິນ ກໍຄ່ອນຂ້າງສະດວກໜ້ອຍໜຶ່ງ. ມື້ໃດຝົນຕົກລິນ ຕົກແຊ່ຢູ່ເປັນມື້ສອງມື້ ກໍຖືວ່າມີພົບຄວາມຫຍຸ້ງຍາກພີ່ນ້ອງ. ສັດສາວາສິ່ງກໍເຊັ່ນດຽວກັນ. ອັນນີ້ກໍແຂງແຮງດີຢູ່ເນາະ ແຂງແຮງດີ ສະມາຊິກ ກິນອາຫານປົກກະຕິເນາະ. ເອົາ ບາດນີ້ຊິນຳພາພີ່ນ້ອງໄປເບິ່ງຈຸດຊົມວິວທີ່ສູງສຸດໄດ້ບາດນີ້ ຫຼັງຈາກເຊັກສັດແລ້ວເນາະ ໄປເບິ່ງພ້ອມກັນວ່າຊິເປັນແນວໃດ ບັນຍາກາດຢູ່ເບື້ອງເທິງເນາະ. ຖືວ່າອາດຈະມີຝົນເຊົາແລ້ວເບາະເນາະ ຫຼືວ່າເຫັນຂີ້ກະເດືອນອອກນີ້ ອອກຈາກດິນ ເຊິ່ງມັນເປັນລັກສະນະ ຫຼືວ່າເປັນສັນຊາດຕະຍານອັນໜຶ່ງເນາະພີ່ນ້ອງເນາະ. ອັນນີ້ກໍແມ່ນເຄື່ອງວັດແທກອຸນຫະພູມດິນຟ້າອາກາດ ແຕ່ປູ່ຍ່າຕາຍາຍເຮົາໄດ້ສືບທອດມາ. ອັນນີ້ແມ່ນເຊື້ອໄກ່ປ່າພີ່ນ້ອງເອີຍ ເຊື້ອໄກ່ປ່າເດີ ຫາງຕັ້ງແຜ່ແວ່ຢູ່. ຊອກມື້ກີ້ອາດຈະໄດ້ສາມສີ່ໂຕເນາະ. ໄປເບິ່ງບັນຍາກາດແຄມເທິງກ່ອນວ່າເປັນແນວໃດ. ຂຶ້ນໄປບໍລິເວນເທິງພູພຸ້ນແຫຼະເນາະ. ຖືວ່າໝອກຍັງຕຶບໜາຢູ່ພີ່ນ້ອງ ມື້ນີ້. ບັນຍາກາດຍາມເຊົ້າໆ ແກ່ນອ້າຍບ່າວເພັດມີເວລາກະໄດ້ອັບເດດ ໄດ້ທັກທາຍສະບາຍດີພີ່ນ້ອງເນາະ ໃຫ້ພີ່ນ້ອງເບິ່ງກິດຈະກຳສອງຟາກຂ້າງທາງ ກະຖືວ່າເຢັນດີພີ່ນ້ອງ ຕອນເຊົ້າໆ ຄັນມີເວລາກະໄຄແດ່ເນາະ ເວລານ້ອຍນະກະຈຳເປັນບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງ. ຊິຂຶ້ນໄປເທິງໆພຸ້ນແຫຼະ ເທິງພູພຸ້ນແຫຼະ ໄປເອົາວິວງາມໆໃຫ້ພີ່ໃຫ້ນ້ອງເຮົາເບິ່ງກ່ອນມື້ນີ້ ວ່າຊິເປັນແນວໃດເນາະ. ຍ່າງຂຶ້ນໄປກະບໍ່ທຳມະດາເດ້ພີ່ນ້ອງເດີ ອັນນີ້ເດີ ໄກເຕີບເນາະ ກະເໝາະສົມຜູ້ທີ່ມີເວລານ້ອຍໃນການອອກກຳລັງກາຍເນາະ. ຜູ້ໃດມີສວນ ຫຼືວ່າມີນາກະແລ້ວແຕ່ເນາະ ມີສະຖານທີ່ທຳມະຊາດກະຖືວ່າບຳບັດກັນໄປເນາະ ເພື່ອໃຫ້ຮ່າງກາຍເຮົາ ແລ້ວກະສາຍຕາເຮົາພັກໄດ້ເບິ່ງທຳມະຊາດ ຈະຕ່າງກັບຢູ່ໃນເມືອງພີ່ນ້ອງເນາະ ຕ່າງກັບຢູ່ໃນເມືອງ ເພາະວ່າໃນເມືອງອາດຈະເປັນການອອກກຳລັງກາຍໜ້ອຍໜຶ່ງແບບທີ່ທັນສະໄໝ ແຕ່ວ່າຢູ່ບ້ານນອກກະເປັນການອອກກຳລັງກາຍແບບໜຶ່ງ. ຍ່າງຂຶ້ນມາກະຖືວ່າເຕີບໜຶ່ງລະພີ່ນ້ອງເອີຍ ເມື່ອຍໄດ໋ເນາະ. ຄັນວ່າບໍ່ມັກບໍ່ຮັກກະຖືວ່າບໍ່ສາມາດຈະດຳລົງຊີວິດ ຫຼືວ່າຢູ່ໃກ້ຊິດມັນໄດ້ນະ. ບໍ່ໄດ້ມາຫຼາຍມື້ ເຕີບໜຶ່ງສອງເຕີບ. ເອົາ ເບິ່ງເອົາພີ່ນ້ອງເອີຍ ອັນນີ້ແຫຼະບັນຍາກາດ ເລີ່ມຕົ້ນຂຶ້ນໄປຫາຈຸດຊົມວິວ ບໍ່ຢາກເຫັນພີ່ນ້ອງ ມື້ນີ້ໝອກຫຼາຍໂພດເນາະ. ຄືເອົາຂຶ້ນໄປເຕີບສອງເຕີບຢູ່ ສອງຟາກຂ້າງກະຊິມີຕົ້ນໄມ້ທີ່ອ້າຍບ່າວເພັດຈົ່ງໄວ້ ໄວ້ເບິ່ງພີ່ນ້ອງເອີຍ. ໃນລຸ່ມຂອງຕົ້ນໄມ້ກະຊິມີສະໝຸນໄພຫຼາຍໆຊະນິດເນາະ. ອັນນີ້ກະຕົ້ນອີ່ສັງ ຫອມພີ່ນ້ອງເອີຍ ເປັນຫອມໆເນາະ ຫອມຂະໜາດໃບນີ້ ອາດຈະເປັນສະໝຸນໄພກະແມ່ນ. ເອົາຂຶ້ນມາຄືເກົ່າພີ່ນ້ອງ ຍັງບໍ່ທັນເຫັນຫຍັງເດີພີ່ນ້ອງເດີ. ອັນນີ້ແຫຼະ ມື້ນີ້ຖືວ່າບັນຍາກາດ ອາກາດດີສົມຄວນ ຮອດດ່ານທີສາມ ປະຕູທີສາມລະບາດນີ້ ຂຶ້ນໄປເທິງພຸ້ນພີ່ນ້ອງເອີຍ. ອາດຊິຂຶ້ນໄປເທິງກະຊິບໍ່ເຫັນລະພີ່ນ້ອງເນາະ ວິວມື້ນີ້ ພູຜາປ່າດົງຫັ້ນ ເພາະວ່າໝອກຍັງໜາຢູ່ ໝອກຍັງໜາຫຼາຍ ເຕັມໄປດ້ວຍໃບໄມ້ ໃບຕອກ. ກະຊິເອົາສ່ຳນີ້ສາກ່ອນບັນດາທ່ານເນາະ. ມື້ນີ້ຖືວ່າທຳມະຊາດຂອບເຂດບ້ານຂອງອ້າຍບ່າວເພັດ ໂດຍສະເພາະກະສວນຫ້ວຍຕົມຊົມວິວເນາະ ຖືວ່າອາກາດນີ້ດີ. ຄິດວ່າບັນດາທ່ານກະຊິເຊັ່ນດຽວກັນເນາະ ຢູ່ບ້ານຂອງທ່ານເປັນແນວໃດ ສະພາບຫຼັງຈາກຝົນຊົນລະທານເຊົາຕົກແລ້ວ ກະອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງນຳກັນແດ່ເນາະ. ແຕ່ລະມື້ມີເວລາກະຊິໄດ້ມາເຮັດກິດຈະກຳແນວນີ້ເຊັ່ນເຄີຍ. ເອົາ ມື້ນີ້ອວຍໄຊໃຫ້ພອນພວກທ່ານທີ່ຕິດຕາມຮັບເບິ່ງຮັບຊົມອ້າຍບ່າວເພັດ ຈົ່ງມີສຸຂະພາບແຂງແຮງເນາະ. ຍາມມື້ແລງກິນເບຍໃຫ້ໄດ້ຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.